ຕໍ່ຈາກຄລິບກ່ອນເນາະພີ່ນ້ອງ ຕໍ່ຈາກຄລິບກ່ອນທີ່ວ່າເຮົາລົງເມື່ອກ່ອນຫັ້ນນະ ເພິ່ນໄດ້ສາມຈອກ ຈອກໃຫຍ່ເລີຍເດ້ນີ້ ນີ້ ໄດ້ສາມຈອກ ອັນນີ້ກໍສ່ຳຊິກິນແລ້ວນີ້ ແຂນແລ້ວເດ້ນີ້ ເປັນຕາແຊບຢູ່ບໍ່ພີ່ນ້ອງ ເຮັດຫວານ ຫຼືວ່າເຮົາຊື້ຫວານສິງກະໂປເນາະ ແລ້ວເຂົາລອດຊ່ອງ ຊື້ມາແລ້ວກໍເຮົາກໍມາເອົາບ່ວງຕັກ ຫຼັງຈາກມັນເປັນວຸ້ນແລ້ວກໍເອົາບ່ວງຕັກໃສ່ກັບຫວານສິງກະໂປ ເຂົາລອດຊ່ອງ ແຊບ. ນີ້ໄດ້ສາມຈອກ ຈອກນີ້ບໍ່ຈັກເຕັມປານໃດ ເພາະວ່າໃບເຮົາກໍໄດ້ 7-8 ຂີດເນາະ. ໃຜຢາກເຮັດ ໃຜຢາກກິນເຮັດເດີພີ່ນ້ອງເດີ ແຊບ. ແຕ່ວ່າໃນຊ່ວງນີ້ເບ້ຍມັນຂ້ອຍກຳລັງກ້າຂາຍ ຜູ້ໃດຢາກໄດ້ທັກມາເດີ ເບ້ຍໝໍ້ນ້ອຍນີ້ແຫຼະ ເຮົາກ້າໃສ່ເບົ້າແລ້ວແຫຼະ ກ້າຂາຍທຸກປີ. ອັນນີ້ເຮົາປູກໄວ້ເຮືອນແດ່ ສວນແດ່ ພໍໄດ້ກິນ ເຮັດເປັນຫວານ ຢາເຢັນ.